ຈ້າງເຮົາກໍບໍ່ໄດ້ຈ້າງ ເຮົາເຮັດເອງເນາະ. ບໍ່ໄດ້ມາຢູ່ເລີຍເນາະ ອັນນີ້ເນາະ. ແມ່ນ. ເຂດນ້ອງຫຍັງເກາະ? ນ້ອງອັນມະລິ. ນ້ອງມະລິເນາະ. ໂດຍ. ລາວກໍອອກມາເບິ່ງຢູ່ບໍ່ອັນນີ້ນະ? ເຫັນແຕ່ພໍ່ເຖົ້າເພິ່ນໄດ້ມາບໍ່ສຽງ. ອັນພໍ່ຕູ້ບໍ່? ໂດຍ. ອໍ ນ້ຳໃນລາວກໍຍັງໄດ້ຢູ່ເນາະ? ໄດ້ຢູ່ນ້ຳໃນເພິ່ນ. ມີແຕ່ດິນກັບນ້ຳກອກເນາະ ສາວມ້ອຍ. ໂອ້ ໃຜນະ? ກະມູນນ້ອຍບໍ່ນະ? ທຸຈານແດ່. ໂຕ ບໍ່ມີຊຸດໃສ່ແລ້ວນີ້ເນາະ. ມີໃສ່ຜ້າຂະມາດໄວ້ໃນນັ້ນນະ. ບໍ່. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມ ເປັນເວລາກະທ່ຽງໆເດີພີ່ນ້ອງເນາະ. ອັບເດດສະພາບອາກາດມື້ນີ້ພີ່ນ້ອງເນາະ ກະ ໂອ້ຍ ຮູ້ສຶກວ່າຄຶ້ມຟ້າຄຶ້ມຝົນ ແຕ່ວ່າຮ້ອນເອົ້າເນາະ. ຢ້ານຊ່ວງແລງໆ 3-4 ໂມງແລງພຸ້ນແຫຼະພີ່ນ້ອງເອີຍ ຟ້າຝົນຊິທະລວງຕົກລົງມາເໝືອນມື້ວານນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍຕາມແຕ່ເນາະພີ່ນ້ອງເນາະ ບໍ່ວ່າຊິເຮັດວຽກເຮັດງານ ການສ້າງຫຍັງກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະພີ່ນ້ອງເນາະ. ມື້ນີ້ກໍມາພົບມາເຈີກັນອີກຄືເກົ່າເນາະ. ມື້ນັ້ນກໍເຂົ້າມາຢ້ຽມຢາມອັບເດດສຳລັບທາງເຂດນີ້ແຫຼະພີ່ນ້ອງເນາະ ທາງບ້ານເຮືອນຊານທາງສາວຝົນ ກໍມີການຕໍ່ເຕີມອີກຄອນໜຶ່ງອີກຕໍ່ໄປເນາະ ວ່າຊິເຮັດຫ້ອງຄົວວ່າຊັ້ນເນາະ. ມາມື້ນີ້ກະທາງແມ່ໃຈດີເນາະ ແມ່ທີ່ໄດ້ຊົດຊ່ອຍເຂດທາງສາວຝົນທີ່ຜ່ານມາແຫຼະພີ່ນ້ອງເນາະ. ມື້ນີ້ເພິ່ນກໍເລີຍມອບໝາຍໃຫ້ທາງບໍ່ແຊງນີ້ມາເປັນສະພານບຸນໃຫ້ອີກລອບໜຶ່ງເນາະພີ່ນ້ອງເນາະ. ກ່ອນຈະເດີນທາງຂຶ້ນໄປພຸ້ນແຫຼະພີ່ນ້ອງເນາະ ແວະໄປຫາທາງສາວພອນ ບ້ານກະທຶມນ້ອຍ ທາງເມືອງພະລານໄຊພຸ້ນແຫຼະພີ່ນ້ອງເນາະ. ພໍດີທາງແມ່ເພິ່ນກໍແລກໆວ່າຢາກໃຫ້ທາງບໍ່ແຊງນີ້ຊື້ດິນບລັອກມາມອບເປັນອຸປະກອນ ແບບຄືເຮົາທີ່ເຄີຍມອບມາຫັ້ນແຫຼະພີ່ນ້ອງເນາະ ແຕ່ວ່າວັນເວລາບໍ່ທັນເນາະພີ່ນ້ອງເນາະ. ມີແຕ່ວ່າທາງບໍ່ແຊງກໍຈະມອບເປັນເງິນສົດໃຫ້ທາງຄອບຄົວເພິ່ນເອົາໄປຈັດແຈງຊື້ດຳເນີນການເອົາເນາະ ແລ້ວກໍຊິສົ່ງລາຍລະອຽດໃຫ້ທາງສາວຝົນເບິ່ງນຳກັນເນາະ ເພາະວ່າທາງແມ່ເພິ່ນຂຽນລາຍລະອຽດມາແລ້ວພີ່ນ້ອງ ໃຫ້ຈັດແຈງຊື້ຕາມທີ່ທາງແມ່ເພິ່ນບອກຫັ້ນແຫຼະພີ່ນ້ອງເນາະ. ເອົາ ຫັ້ນແຫຼະ ຕອນນີ້ກໍມາຮອດຈອດເຖິງແລ້ວ ໄປເບິ່ງກ່ອນເນາະ. ຮູ້ສຶກວ່າທາງພໍ່ນ້ອງອິນดี้ກໍ ອັນນີ້ແຫຼະພີ່ນ້ອງເນາະ ເລີ່ມດຳເນີນການກໍ່ຮຽບຮ້ອຍແລ້ວເນາະ. ເອົາ ດຽວເຂົ້າໄປເບິ່ງນຳກັນຢູ່ໃນພຸ້ນແຫຼະພີ່ນ້ອງເນາະ. ເນາະ ດິນບລັອກນີ້ແຫຼະພີ່ນ້ອງເອີຍ ກະປະມານ 200 ກວ່າກ້ອນນີ້ແຫຼະເນາະ. ດຽວເບິ່ງນຳກັນເນາະ ພູດຄຸຍນຳກັນວ່າຊິແບບໃດ ດຽວກໍຈະແຈ້ງບອກລາຍລະອຽດນຳຄອບຄົວເພິ່ນອີກເທື່ອໜຶ່ງ. ໂອ້ ກໍ່ແລ້ວເນາະ ຄັກແລ້ວນີ້ ຮຽບຮ້ອຍແລ້ວນີ້ພີ່ນ້ອງເອີຍ. ຝັ່ງນັ້ນເນາະ ໃສ ໄປທາງໃດ? ໂລ ຢູ່ເຮືອນຢູ່ບໍ່? ຢູ່ ແຕ່ຢູ່ໃນເຮືອນເນາະ. ເອົາ ໂອ້ຍເນາະ ກໍ່ງາມດີເນາະ ອັນນີ້ເນາະ ລະບຽບຄັກດີເນາະ ນີ້ເນາະ. ໂດຍ ເອົາ ໃສອັນສາວຝົນເດ້ຊະ? ຢູ່ທາງໃນ ກ່ອມລູກນ້ອຍນອນ. ໂອ້ ເອົາ ດຽວຈັກໜ່ອຍຈັ່ງໃຫ້ເພິ່ນອອກມາເນາະ. ໂອ້ ເນາະ ມາບັດນີ້ກໍ່ຮຽບຮ້ອຍແລ້ວເນາະ. ເລີ່ມກໍ່ແລ້ວ ເລີ່ມກໍ່. ໂດຍ ເພາະວ່າເນາະ ເຄື່ອງເຮົາກໍມີຄົບຢູ່ເດ້ເນາະ ປູນແນວໜຶ່ງ ແລ້ວກໍມີແຕ່ວ່າຈ້າງ ເຮົາກໍບໍ່ໄດ້ຈ້າງ ເຮົາເຮັດເອງເນາະ. ໂອ້ຍ ຫາຮັບເໝົາເລີຍແລ້ວນີ້ເນາະ. ງານ ຈ້າງ ງານໄດ້ແລ້ວນີ້ ຄັກແລ້ວນີ້. ໂອ້ ອັນນີ້ກະວຽກງານເຮືອນຊານກະ ຜົວກໍ່ເນາະ ເມຍປະສົມປູນ ຊ່ອຍກັນ. ເລີ່ມກໍ່ແຕ່ມື້ວານນີ້ບໍ່ ຫຼືວ່າມື້ນີ້? ແມ່ນ ວານນີ້ ວານນີ້ຕອນແລງ. ອໍ ຕອນແລງມື້ວານນີ້. ແມ່ນ. ປະມານ 2-3 ໂມງນີ້ແຫຼະ. ເລີ່ມກໍ່. ດິນບລັອກເຮົານີ້ບໍ່ພໍດອກນີ້ເນາະ. ບໍ່ພໍ ກໍຍັງບໍ່ຫຼາຍ ບໍ່ພໍ. ມັນກໍຍັງບໍ່ຫຼາຍດອກເນາະ. ແມ່ນ. ໂຕນີ້ອັນ ຈົ່ງໄວ້ສ່ຳນີ້ບໍ່? ຍັງຊິເອົາຂຶ້ນອີກຢູ່ບໍ່? ບໍ່ ເພິ່ນວ່າເທຄານແລ້ວເອົາຂຶ້ນອີກ. ອໍ ເທຄານແລ້ວກໍກໍ່ຂຶ້ນອີກ. ແມ່ນ. ເອົ້າ ຄືບໍ່ເທ ຄືບໍ່ກໍ່ຂຶ້ນແລ້ວຈຶ່ງເທຄານບາດດຽວເລີຍ? ບໍ່ ເທກາງແລ້ວ ແຖວກາງມັນ. ອໍ ຢ້ານມັນລົງ. ໂອ້ ມັນກໍ່ຂຶ້ນຫຼາຍເດ້ເນາະ. ແມ່ນ. ແລ້ວກໍ່ຂຶ້ນນີ້ປະມານພຽງສ່ຳໃດເຈົ້າ? ກໍຕາມເລີຍ. ໂຕນີ້ປິດເລີຍຊັ້ນບໍ່? ປິດເລີຍ ແມ່ນ. ອໍ ໂຕນັ້ນບໍ່ ທີ່ວ່າເຈົ້າຈະປ່ອຍໂລ່ງໄວ້? ແມ່ນ ໂຕນັ້ນປ່ອຍໂລ່ງ. ອໍ ໂຕນັ້ນປ່ອຍໂລ່ງປະມານເຄິ່ງ ປະມານໃດເຈົ້າ? ປະມານຮູໂຕນີ້ບໍ່? ປະມານເທົ່ານີ້ ປະມານເທົ່ານີ້ແຫຼະ. ແມ່ນ. ອໍ ປະມານຮູອັນໂຕນີ້ແຫຼະເນາະ. ແມ່ນ. ເພາະເຮົາຕຳຫຼາຍກໍບໍ່ໄດ້ ຢ້ານຝົນຟ້າເຂົ້າມາ. ແມ່ນນັ້ນແຫຼະ ມັນຕຳຫຼາຍ ມັນສາດ ມັນກໍ ໂອ້ ປຽກເດ້ເນາະ. ແມ່ນ. ອໍ ເອົາ ເທົ່າກັບນີ້ ໂດຍ ເອົາ ໃສວ່ານອນ ກົ້ມນອນ ນອນຍາກ. ບໍ່ຕ້ອງນອນດອກເນາະ ຖ້ານອນທີດຽວໂລດມື້ແລງພຸ້ນ. ໂຕນີ້ປິດກັ້ນເລີຍເນາະ ໂຕນີ້ ອັນຝັ່ງນີ້ເດ້ຊະ. ຝັ່ງນີ້ ກໍປິດຄືກັນບໍ່? ແມ່ນ ປິດ ປິດ ກໍຊິໃສ່ຕົວນີ້. ແຕ່ວ່າເຮັດປະຕູໄວ້ໝ່ອງນີ້ເນາະ ທາງເຂົ້າ. ເອົາ ສາມາດແລ້ວ ເອົານີ້ໄມ້ໃຫ້ເລີຍ. ອັນຝັ່ງນີ້ເດ້ຊະ ອັນສາຄົນ ບໍ່ໄດ້ໃສ່ຊ່ອງລົມບໍ່? ໃສ່ຢູ່ ວ່າຊິອັນຊື້ອັນບລັອກເປັນປ່ອງອັນນັ້ນມາໃສ່. ແບບນີ້ລະວ່າບໍ່? ໂດຍ. ອໍ ໃສ່ປະມານຈັກກ້ອນຊະອັນນີ້ນະ? ອັນນີ້ປະມານສາມສີ່ກ້ອນເນາະ ໃສ່. ໂອ້ ໃສ່ຫຼາຍໆໂລດແຫຼະ ມັນຈັ່ງອັນນີ້ ຈັກ 12 ກ້ອນໂລດ ເປັນຫຍັງ ວາງແບບນີ້ມັນຈັ່ງງາມ ມັນຈັ່ງໂລ່ງ ຫຼືວ່າເບິ່ງເອົາໄດ້ເນາະ. ມັນຊ່ອງລົມຫຼາຍມັນກໍງາມ. ແມ່ນ. ວ່າຫັ້ນແຫຼະ. ສະບາຍດີ ວ່າຊັ້ນ. ອີຫຍັງແຫຼະ? ຢາກເຫັນ. ຮະ? ນ້ອງອະໄລ? ເອົາ ກໍໄປ ຜູ້ໄປທາງພຸ້ນ ຈະໄດ້ຢຽບກໍລົ້ມລະ. ປ້າ ຊິເບິ່ງໄກເດ້ ພຸ້ນ ໂຄ້ງພຸ້ນ. ເອົາເນາະ ຄືວ່າຝັ່ງນີ້ນີ້ຊິໃສ່ຊ່ອງລົມແບບນີ້ເນາະ. ໂດຍ. ຕັດມານີ້ ໃສ່ ນີ້ກໍຊິດຶງມາທາງນີ້ເນາະ ອັນນີ້ກໍຂຶ້ນມານີ້. ກະເຮັດໄປນີ້ແຫຼະ ສົມເຮົາມີສ່ຳໃດເຮົາກະເຮັດສ່ຳນັ້ນລະ. ບາດນີ້ອັນທາງປູນເດ້ສະ ເບິດເທົ່ານີ້ບໍ່ສະເພິ່ນ? ໂດຍ ເບິດເທົ່ານີ້. ອໍ ອັນນີ້ຊິແບບສາບເລີຍບໍ່ ແລ້ວຈົບເລີຍບໍ່? ອັນນີ້ເບິ່ງຕາມງົບ ງົບເບິດລະ. ງົບບໍ່ມີ. ເອົາ ເວົ້າເລື່ອງງົບດູໄດ້ເນາະ. ແມ່ນ ອັນນີ້ກໍຍັງເວົ້າວ່າ ອັນກໍ່ເບິດນີ້ແລ້ວກະພາກັນໄປເຮັດວຽກເຮັດງານກ່ອນ ວ່າມີເງິນມີຄຳຈັ່ງເຮັດວ່າ. ຄັນມີງົບມັນກໍແລ້ວເນາະ ຄືວ່າແຫຼະເນາະ. ຄັນມີງົບມັນກໍແລ້ວ ເຮົາບໍ່ມີງົບ. ອັນນີ້ກໍຍັງບືນເຮັດ ຢ່າງທີແລກກໍຢາກມຸງຫຼັງຄາໃຫ້ມັນແລ້ວນີ້ແຫຼະ ໄດ້ສ່ຳໃດກໍເອົາສ່ຳນັ້ນວ່າ ຫາເງິນຫາຄຳໄດ້ກໍຄ່ອຍຊື້ໄປເທື່ອລະຢ່າງວ່າຊີ້ນະ. ຕໍ່ອອກມາແບບນີ້ມັນກໍເບິ່ງກໍຄືຍາວໄປອີກໜ້ອຍໜຶ່ງເນາະ. ໂດຍ. ເບິ່ງຍາວງາມໄປອີກໜ້ອຍໜຶ່ງ. ຍາມຟ້າຍາມຝົນກໍພໍວ່າ ມັນກໍມາດຕະຖານແດ່ ຄັນວ່າເຮົາເຮັດຈັ່ງຊີ້ຫັ້ນນະ. ແມ່ນແຫຼະ. ຄັນວ່າອັນນີ້ກໍເຊເລີຍເດ້ ອັນນີ້ກໍ ໄປແລ້ວເນາະ ຕູບນະ. ແມ່ນ ໄປແລ້ວ ມັນຊິຢູ່ໄດ້ສ່ຳໃດ ອັນນີ້ຍັງຂະໜາດຝົນຍັງບໍ່ທັນໄດ້ຕົກປານໃດເດ້ນີ້. ແຕ່ກ່ອນນີ້ອັນໜຶ້ງເຂົ້າໜຶ້ງນ້ຳຢູ່ຫັ້ນບໍ່? ໂດຍ ໜຶ້ງເຂົ້າໜຶ້ງນ້ຳຢູ່ຫັ້ນ. ອັນນັ້ນສັງກະສີກໍເປີດອອກເບິດ ຈີກເດ້ ສັງກະສີນະ ລົມພັດກໍຈີກອອກເບິດເລີຍ. ອ່ອນເດ້ ອ່ອນ. ແຕ່ເຮົາໄດ້ໂຕນີ້ ຄັນວ່ານັ້ນກໍຮື້ອອກບາດນີ້ເນາະ. ໂດຍ. ຄືມ້າງອອກໃຫ້ມັນແປນເນາະ. ໃຫ້ມັນແປນ ຢາກລ້ຽງເປັດລ້ຽງໄກ່ ພໍໄດ້ລ້ຽງຫັ້ນນະ. ເປັດລ້ຽງໄກ່ ລ້ຽງ ມັນກໍຊິກວ້າງໄປແດ່ອີກ. ຍັງມີ ຊິຫຼັບກໍບໍ່ຫຼັບ. ຍິ້ມເກັ່ງແລ້ວບັດນີ້ເນາະ. ທຸຈ້າດູ. ສະບາຍດີດູ. ສະບາຍດີ. ເອີ ອາຍເດ້ ອາຍ. ວຽກກໍຄິດກັບເພິ່ນ ໂອ້ຍ ຊິຮອດສ່ຳໃດເດ້ວະ. ຊິເຮັດໄດ້ສ່ຳໃດເພິ່ນ. ໃຫ້ຢູ່ ເຮົາບໍ່ໄດ້ຈ້າງຊ່າງເຮັດເອງ. ແມ່ນ ເນາະ ເຮົາກໍຄ່ອຍເຮັດເອົາ. ເອີ ໂຕນີ້ແຫຼະຊິຜົນດີໂຕນີ້ແຫຼະ ແລ້ວກໍປະຢັດງົບນຳເຮົາແດ່. ຄັນບໍ່ເຮັດກໍຢາກໄດ້. ຄັນວ່າເຮົາພໍກະເຮັດໄດ້ ເຮົາກໍເຮັດເນາະ. ແມ່ນ ຄັນອັນຄືເພິ່ນເວົ້າ ເພິ່ນຄົວຢູ່ທາງໃນ ເພິ່ນບໍ່ຢາກຍັງຢູ່ໃນແຫຼະ ມັນງາມແຫຼະຢູ່ໃນ. ບໍ່ ກໍມັນຕິດເຮືອນໃຫຍ່ແດ່ເນາະ. ແມ່ນ ມັນຕິດເຮືອນໃຫຍ່ແດ່. ອັນນີ້ໃຄແນ່ ເຮົາກໍເຮັດຫຼັງຄາຕ່ຳລົງມາ ເຮົາກໍຕ່ຳຕົວນີ້ນະ. ຕິດເຮືອນໃຫຍ່ແດ່ກໍປົກກະຕິແລ້ວເນາະ. ມັນຄວັນມັນກໍເຂົ້າໃນເບິດ ຄັນວ່າເຮົາກໍດັງຖ່ານແດ່. ດັງຖ່ານດັງຟືນ ແລະຍາມບໍ່ມີກໍດັງຟືນ. ເນາະ ອັນນີ້ກໍອັນບໍ່ໄດ້ມາຢູ່ເລີຍເນາະ ອັນນີ້ເນາະ. ແມ່ນ. ເຂດນ້ອງຫຍັງເກາະ? ນ້ອງອັນມະລິ. ນ້ອງມະລິເນາະ. ໂດຍ. ລາວກໍອອກມາເບິ່ງຢູ່ບໍ່ອັນນີ້ນະ? ເຫັນແຕ່ພໍ່ເຖົ້າເພິ່ນໄດ້ມາບໍ່ສຽງ. ອັນພໍ່ຕູ້ບໍ່? ໂດຍ. ອໍ ນ້ຳໃນລາວກໍຍັງໄດ້ຢູ່ເນາະ? ໄດ້ຢູ່ນ້ຳໃນເພິ່ນ. ມີແຕ່ດິນກັບນ້ຳກອກເນາະ ຊາມ້ອຍ. ກໍບໍ່ເຫັນເພິ່ນມາຢູ່ເດ້. ແລ້ວກໍຍັງຢູ່ໝ່ອງເກົ່າຢູ່ພຸ້ນບໍ່? ນີ້ ແມ່ນ ຍັງຢູ່ໝ່ອງເກົ່າ. ເອີ ຖ້າເພິ່ນໄລ່ເພິ່ນແລ້ວເນາະ ແມ່ນ ແລ້ວຈັ່ງຊິຢູ່ ມາຢູ່ນີ້. ກະຕອນອັນເພິ່ນມາເຈາະນ້ຳກະຖາມເພິ່ນຢູ່ວ່າ ໂອ້ຍ ວ່າຊິໄດ້ມີໝູ່ແລ້ວເນາະ ວ່າຊິໄດ້ມາຢູ່. ໂອ້ຍ ລາວວ່າ ກະຟັງເບິ່ງນີ້ແລ້ວວ່າ ຄັນຊິມ້າງຕູບມ້າງຫຍັງມາກະຍັງບໍ່ມີເງິນ ລາວວ່າຈັ່ງຊີ້ນະ. ຄັນວ່າມ້າງມາກະຈັກຊິປຸກຈັ່ງໃດ ລາວວ່າຈັ່ງຊີ້ແຫຼະ. ອັນປຸກບໍ່ຄືມ້າງໄດ໋ ລາວວ່ານີ້ນະ. ມັນທັນເຮັດ ເຮົາຕ້ອງຢາກເຮັດດີໆແດ່ເນາະ. ແມ່ນ ລາວກໍວ່າຟັງເບິ່ງໄປນີ້ແຫຼະວ່າ ກໍເຫັນແຕ່ເພິ່ນມາຢູ່ ເພິ່ນມາຈອບ ເພິ່ນມາໂຍມເບິ່ງນ້ຳເພິ່ນ ແລ້ວເພິ່ນກໍເມືອ. ເອີ ດຽວລາວກໍຍັງອອກມາຢ້ຽມມາຢາມເບິ່ງຢູ່ເນາະ. ໂດຍ. ບໍ່ໄດ້ປະໄດ້ຖິ້ມ ມາຢູ່. ແຕ່ວ່າດິນນີ້ຂຶ້ນຊື່ຂອງທາງນ້ອງມະລິຊັ້ນບໍ່? ໂດຍ ຂອງນ້ອງມະລິ. ອໍ ແຕ່ວ່ານ້ອງມະລິນີ້ຈັກເປັນຢູ່ໃດນີ້ ບໍ່ຮູ້ເລີຍ. ແມ່ນ ເຫັນແຕ່ຜູ້ເຖົ້າເພິ່ນມາ. ວ່າບໍ່ມີມັນໃຜຕິດຕາມເລີຍເນາະ. ເຄີຍເຫັນເພິ່ນຕັ້ງແຕ່ຕອນເພິ່ນມາຊື້ດິນຫັ້ນແຫຼະ ເຄີຍເຫັນ ໄດ້ຍິນແຕ່ຊື່ວ່ານ້ອງມະລິ ມະລິ. ແຕ່ວ່າລາວຮຽນຢູ່ບໍ່ ຫຼືວ່າຈັ່ງໃດເນາະ? ຄືພໍ່ເຖົ້າເພິ່ນວ່າເຮັດວຽກບໍ? ບໍ່ໄດ້ຮຽນແລ້ວ. ອອກຈາກຮຽນແລ້ວເນາະ. ແມ່ນ ອອກຈາກຮຽນແລ້ວ. ຢ່າຈັບ ຢ່າຈັບ. ຈາກວຽກຈາກງານແລ້ວກໍນັ້ນເນາະ ຮຽນຫາເຮັດວຽກເຮັດງານ. ທາງງານນັ້ນໄດ້ສາວຝົນ ສາວເມກຢູ່ເຮືອນຢູ່ບໍ່? ສາວເມກບໍ? ຢູ່ໄດ໋ ເມື່ອກີ້ກໍເຫັນເພິ່ນຢູ່ໄດ໋. ກໍຢູ່ ຢູ່ຢູ່ບໍ່ລູກ? ຢູ່. ຢູ່ ອັນທາງບໍ່ບຸນມານຳແດ່ ນຳມານຳກັນຫຼາຍຄົນ. ອັນນ້ອງເຕ້ຍນີ້ມານອນຢູ່ນີ້ແລ້ວບໍ່ ດຽວນີ້ນະ? ໂດຍ ນ້ອງເຕ້ຍເພິ່ນມາຢູ່ພີ້ແລ້ວ. ໂອ້ ເພິ່ນກາງເວັນເພິ່ນກະ ຄັກແລ້ວເນາະ ໄປເຮັດຮົ້ວເຮັດສວນຢູ່ພຸ້ນ ກາງຄືນເພິ່ນກໍມາຢູ່ພີ້. ນ້ອງໂມເພິ່ນກໍມີໝູ່ແລ້ວບັດນີ້. ໝູ່ນ້ອຍເນາະ. ເດ້ ບໍ່ສຽງເຂົ້າມາຮົ່ມ ເນາະ. ເອົາ ກໍນຳເບິ່ງວຽກນຳຫັ້ນແຫຼະເນາະ. ຫຼັງຄາເຮົານີ້ເບິດແລ້ວຊ່ຳນີ້ແຫຼະເນາະ. ແມ່ນ ເບິດຊ່ຳນີ້. ອັນທຳອິດອັນວ່າຊິຊື້ສັງກະສີຂາວເລີຍມາໃສ່ ພໍ່ເພິ່ນວ່າມັນຊິເປັນບໍ່ວ່າ ສັງກະສີ ອີກຢ່າງກໍອັນນີ້ເຮົາກໍເຮັດຮ່າງແດ່. ໃສ່ອີກແຜ່ນໜຶ່ງນີ້ກວມເລີຍ ບັດນີ້ປິດ ແມ່ນ ນີ້ສະບາຍ. ທີແລກກໍວ່າຊິໃສ່ກວມ ມາເບິ່ງສັງກະສີ ໂອ້ຍ ບໍ່ພໍດອກວ່າ. ນີ້ກໍເທປູນອີກຈັກໜ້ອຍເນາະ. ແມ່ນ ເທສ້ຽວມານີ້ ລ້າງນ້ຳອອກໄປພຸ້ນເລີຍ. ແມ່ນ ໂອ້ ຄັກແລ້ວນີ້ເນາະ ວາງແຜນງາມຢູ່ ຄືຢູ່ ຄັກໆ ໄດ້ຢູ່ ໄດ້ຢູ່. ເປີດປະຕູອອກມານີ້ກໍຫັກເຂົ້າໄປຫ້ອງຄົວນີ້ເລີຍ. ແມ່ນ ອັນນີ້ກໍອອກໄປນີ້ໂລ່ງອັນນີ້ ຕູບນີ້ກໍວ່າໄດ້ເນາະ ບັດວ່າງຫຍັງ ເພິ່ນວ່າມັນນັ້ນກໍມ້າງອອກບາດນີ້. ແມ່ນ ມ້າງໄວ້ເຮັດຄອກເປັດຄອກໄກ່ ມ້າງເອົາໄວ້ຕໍ່ເຕີມເຮັດຄອກຄົວຄອກຫຍັງເນາະ. ແມ່ນ ຄ່ອຍເຮັດໄປເຮັດເອງ ເຮັດໄດ້ ເຮົາບໍ່ໄດ້ຈ້າງຊ່າງ ເຮົາມີກໍເຮັດ ມີກໍກໍ່ ບໍ່ມີກໍ ແມ່ນແຫຼະ ຫາເງິນກ່ອນ ແບບນີ້ນະ ບໍ່ສຽງ. ເອົາ ສະເນາະ ອັດສະພົນນັ່ງລົງນີ້ກ່ອນກໍໄດ້ ນັ່ງ. ກ່ອນພີ່ນ້ອງເອີຍເນາະ. ພໍດີອັນນ່າ ທາງແມ່ຕູ້ ທາງແມ່ໃຈດີເນາະ ເພິ່ນກໍໄດ້ ມານັ່ງພີ້ລູກ. ໄດ້ຕິດຕາມເນາະ ເພິ່ນຍັງເບິ່ງແຍງຢູ່ນີ້ຢູ່ ຍັງບໍ່ໄດ້ນີ້ຢູ່ ຄືບໍ່ຊຽງບໍ່ໄດ້ເຂົ້າມາ ເພິ່ນກໍເບິ່ງໃນຊ່ອງອື່ນເນາະ. ໂດຍ. ໃນຊ່ອງທາງສາວຫຼ້າບໍ່ມາຖ່າຍມື້ນັ້ນ. ໂດຍ ມື້ນັ້ນໄປຢືມອັນສະຫວ່ານເຈາະນີ້ ສະຫວ່ານອັນຍິງສັງກະສີນີ້ແຫຼະ ເອົາເຫຼັກຕະປູຕອກມັນບໍ່ໄດ້. ກໍເລີຍຖາມເພິ່ນວ່າ ຄືວ່າເຫັນເພິ່ນເຄີຍມີ ກໍເລີຍຂໍຢືມເພິ່ນ ນຳສະຫວ່ານເນາະ. ໂດຍ. ບໍ່ມີແນວເຈາະ ເຮັດກັນຍາກ. ກໍຈະໄດ້ຢືມອີກຢູ່ຫຼາຍເທື່ອ ເຈາະເສົາເພື່ອເຮັດການ. ເອົາ ນັ້ນແຫຼະເນາະ ກໍທາງແມ່ເພິ່ນໄດ້ຮັບໄດ້ຊົມ ກໍໄດ້ວ່າມີການປຸກສ້າງ ກໍເລີຍວ່າໃຫ້ທາງບໍ່ຊຽງມາອັບເດດຖາມແລ້ວ ມື້ນັ້ນກໍມາແວະມາຫາ. ໂດຍ. ມາຖາມໄຖ່ເບິ່ງ ເຫັນອັນບໍ່ຊຽງມາ ອຸ້ຍ ຕົກໃຈແມ່ເພິ່ນຮ້າຍບໍ່ ຫຼືວ່າຈັ່ງໃດ ຢ້ານວ່າ ອັນເຮັດກະບໍ່ບອກອີ່ຫຍັງຫັ້ນນະ ກໍເລີຍຕົກໃຈໜ້ອຍໜຶ່ງ. ບໍ່ ອັນເພິ່ນຖ້າມີການປຸກສ້າງກໍເພິ່ນກໍຢາກເບິ່ງຫັ້ນນະ. ໂດຍ. ຊິຕໍ່ເຕີມແບບໃດເນາະ. ພໍດີວ່າ ອັນໃຫ້ມາຖາມຫັ້ນແຫຼະວ່າຂາດຫຍັງແດ່ເນາະ ເພິ່ນກໍຊິຊ່ອຍເທົ່າທີ່ເພິ່ນຊ່ອຍໄດ້ອີກນະ. ໂດຍ. ເພິ່ນກໍຍັງບໍ່ປະບໍ່ຫຍັງດອກເນາະ. ເອົາແຫຼະເນາະ ມີແຕ່ວ່າອັນທາງບໍ່ຊຽງຊິມອບເງິນໄວ້ໃຫ້ເດີສາວຝົນ. ໂດຍ. ພໍດີອັນທາງແມ່ເພິ່ນວ່າຢາກໃຫ້ບໍ່ຊຽງນີ້ດຳເນີນການຊື້ສັ່ງມາມອບໃຫ້ເລີຍ ແຕ່ວ່າມັນເວລາມັນບໍ່ມີ ມີແຕ່ວ່າມອບເງິນໃຫ້ແລ້ວກໍພາກັນຈັດແຈງເອົາເນາະ. ດຽວນັ້ນ ໂດຍ ດຽວບໍ່ຊຽງຊິເຂົ້າມາອັບເດດໃຫ້ແມ່ເພິ່ນເບິ່ງອີກເທື່ອໜຶ່ງ. ຈັກຕົວມັນຂາດຕົວໃດກໍຈັບໃສ່ເອົາໂລດແລ້ວເນາະ. ມົງກົບບໍ່? ໂດຍ. ອໍ ມົງກົບປະຕູເນາະ. ທີແລກເພິ່ນວ່າເພິ່ນຊິອັນໃສ່ເຫຼັກເຮັດຕາໜ່າງວ່າ ໂອ້ ມັນຊິຢູ່ບໍ່ຫັ້ນນະ ພັດ ໂອ້ຍ ບໍ່ຄືດອກ ເຮັດແມ່ນແລ້ວ ແລ້ວກໍ່ປິດເລີຍໂລດ. ທີແລກເພິ່ນວ່າເພິ່ນຊິເຮັດອັນນັ້ນ ວ່າງົບນ້ອຍ ເພິ່ນວ່າຈັ່ງຊີ້ນະ ຢາກເຮັດ. ທາງນີ້ກໍວ່າບໍ່ຄັກກໍຢ່າດອກວ່າ ຫາເງິນໄດ້ຈັ່ງເຮັດວ່າຊີ້ນະ ໄດ້ສ່ຳໃດກໍເອົານະ. ກໍ່ຂຶ້ນແລ້ວກໍປິດກ້ານເທຄານ ເຮັດປະຕູເຂົ້າໄປເລີຍ. ແມ່ນ ກໍຢາກໄດ້ປະຕູຫັ້ນແຫຼະ ແນວມັນແໜ້ນມັນໜາ ເພື່ອວ່າເຮົາໄວ້ເຄື່ອງໄວ້ຂອງ ສິ່ງທີ່ສຳຄັນກໍພໍໄດ້ແໜ້ນໄດ້ໜາແດ່. ລັອກໄວ້ເລີຍບັດນີ້ເນາະ. ແມ່ນ. ລັອກເລີຍ ຫ້ອງຄົວກໍແນວຢູ່ແນວກິນກໍບໍ່ມີໃຜລ່ວງໄດ້. ແມ່ນ ໂອ້ ໂອ້ ໂຊນທາງນີ້ກໍໃສ່ຊ່ອງລົມເອົາເນາະ. ໂດຍ ຊ່ອງລົມພໍໃຫ້ມັນແຈ້ງຫັ້ນແຫຼະ ມີລົມມີຫຍັງ. ອັນນີ້ກໍໃສ່ຕາໜ່າງໜ້ອຍໜຶ່ງ ຫຼືວ່າບາງທີກໍຊິໃສ່ໄມ້ລະແນງ ເອົາ ໄມ້ລະແນງເອົາເນາະ. ໂດຍ. ຂຶ້ນໄປປະມານຈັກ ດຶງລົງມາປະມານຈັກ 30 ບໍ່ 50 ເຊັນເນາະ. ໂດຍ ພໍໃຫ້ມີແບບຄວັນ ມີອາກາດເຂົ້າຫັ້ນແຫຼະ. ທາງນີ້ກໍມີປະຕູແດ່ເດ້ ເວລາເຮົາເຮັດຢູ່ເຮັດກິນ ເຮົາກໍໄຂປະຕູ. ແມ່ນແຫຼະ ເນາະ. ເອົ້າ ໂອ້ ໃຜນະ ລະມູນນ້ອຍບໍ່ນະ? ທຸຈານແດ່. ໂຕ ບໍ່ມີຊຸດໃສ່ແລ້ວນີ້ເນາະ. ໃສ່ຜ້າຂະມາດໄວ້ໃນນັ້ນນະ. ໂອ້ຍ ໄປຊູນຜຽກລຸງເດີ. ເອົາ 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 ຜູ້ ໂອ້ຍ ມາຫຼິ້ນບໍ່? ມາຫຼິ້ນນະ. ພີ່ໆ ມາຫຼິ້ນນຳເອື້ອຍພີ່ລູກ. ລະວັງເດີ ເຕະດີໆເດີ. ເອົາ ເອົາເນາະ ໃສ່ຜ້າຂະມາດ ບໍ່ມີເສື້ອໃສ່ ຫຼືວ່າບໍ່ຢາກໃສ່ບໍ່? ເສື້ອເອົາມາຊັກ ຊັກໃຫ້ເພິ່ນ ຍັງບໍ່ທັນໄດ້ເອົາໄປໃຫ້. ໄປໄດ້ລູກ ໂອ້ ໂອ້ ໄດ້. ເອົາ ສາວຝົນເດີ ອັນນ່າ ທາງແມ່ເພິ່ນຝາກມາຊ່ອຍງົບຕໍ່ເຕີມໂຕນີ້ແດ່ເນາະ ພາກັນຈັບ ໂດຍ ໃສ່ໃຫ້ ຕົວໃດມັນຂາດຕົວໃດກໍຈັບໃສ່ເບິ່ງເອົາເດີ. ໂດຍ. ດຽວບໍ່ຊຽງຊິມາອັບເດດເບິ່ງນຳກັນອີກທີໜຶ່ງເນາະ. ແຕ່ວ່າມີລາຍການທາງແມ່ເພິ່ນຂຽນມາບອກຢູ່ ແຕ່ວ່າມັນກໍຂຶ້ນຢູ່ນີ້ແຫຼະ ຕົວໃດ ຖ້າວ່າຄືດິນບລັອກມັນຂາດເທົ່ານັ້ນເທົ່ານີ້ ຊຸມເຈົ້າກໍຈັດແຈງເບິ່ງເນາະ. ໂດຍ. ວ່າກໍ່ຕົວນີ້ເບິດ ແລ້ວກໍມັນຂາດ 100 200 ກໍຈັ່ງຊື້ມາ. ໂດຍ. ປູນ ອັນປູນເນາະ ແລ້ວກໍທາງຊ່ອງລົມນຳຫັ້ນແຫຼະເນາະ. ໂດຍ. ໃສ່ໂລດປະມານຈັກ ມັນຫຼາຍ ໃສ່ຫຼາຍກະດີ. ກະປະມານຈັກ 12 ກ້ອນກໍໄດ້. ໂດຍ. ຍາວໄປໂລດ ຕັດໄປ ໂດຍ ຄືເຮັດແບບຄືເຮືອນໃຫຍ່ຫັ້ນກໍໄດ້ ອັນນັ້ນກໍຈະງາມ. ໂດຍ. ນັ້ນກະ ເອົາເດີ ສາວຝົນເດີ ຈຳນວນ 5,000 ບາດ. ໂດຍ ຂອບຄຸນໃຈຫຼາຍ. ໂດຍ ເອົ້າ ຢືນ ໂອ້ຍ ຈັກເງິນແລ້ວບໍ່ລູກ ຮະ? ຈັກເງິນແລ້ວບໍ່? ເອົາ ເອົາ ໃຫ້ໄດ້ເດີ ຕໍ່ເຕີມໃຫ້ແລ້ວເນາະ. ດຽວບໍ່ຊຽງມາແຕ່ເໜືອພຸ້ນ ດຽວຊິມາຢ້ຽມຢາມ ມາອັບເດດໃຫ້ແມ່ເພິ່ນເບິ່ງອີກເທື່ອໜຶ່ງ. ໂອ້. ເອົາ ອັນນັ້ນເນາະ ຝາກຂອບມຸກຂອບໃຈທາງແມ່ເພິ່ນແດ່ເດີ. ໂດຍ ນຳມືລູກ. ຍິນດີ. ໂດຍ ລູກກໍຂໍຂອບມົກຂອບໃຈແມ່ຫຼາຍໆເດີ ທີ່ວ່າຊ່ອຍຕໍ່ເຕີມເຮືອນຄົວໃຫ້ລູກ ເຮັດເຮືອນໃຫຍ່ແລ້ວກໍຍັງຊ່ອຍຕໍ່ເຕີມ ເພາະແມ່ກໍຍັງບໍ່ລືມລູກ ລູກກໍບໍ່ເຄີຍລືມແມ່ ບໍ່ເຄີຍລືມພະຄຸນຂອງແມ່ກັບບ່າວຊຽງເດີ. ລູກກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ໜ້າທີ່ການງານ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ເດີ. ລູກກໍບໍ່ມີຫຍັງຕອບແທນ ມີແຕ່ຄຳອວຍພອນອວຍໄຊ ແລ້ວກໍຂໍຂອບບຸນຂອບຄຸນນຳບ່າວຊຽງຫຼາຍໆ ທີ່ວ່າເປັນສະພານບຸນເບິດທຸກສິ່ງທຸກຢ່າງ ທີ່ບໍ່ປະບໍ່ຖິ້ມ ແລ້ວກະຂໍໃຫ້ບ່າວຊຽງຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ໄປໃສມາໃສກໍຂໍໃຫ້ເດີນທາງປອດໄພ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ອ້າຍ ບາດນີ້ ທຸຈ້າແດ່ ທຸຈ້າແດ່. ເອົາໄດ້ບາດນີ້ ໂອ້ ເກັ່ງໆເນາະ. ເອົາໄດ້ ບາດນີ້ຊິໄດ້ເດີນທາງກ່ອນບາດນີ້ເດີ. ໂດຍ ຂອບໃຈຫຼາຍໆເດີ ບ່າວຊຽງ ໂດຍ ເດີນທາງປອດໄພເດີ. ເອົາເນາະ ພຸ້ນແຫຼະ ລົງມາບາດນີ້ອາດຈະແລ້ວພໍດີເນາະ. ເອົາ ບ່າວຊຽງຊິຂຶ້ນເໜືອບໍ່ມື້ນີ້? ແມ່ນ ຂຶ້ນໄປກັບທີມງານ ແລ້ວກໍ ແຕ່ວ່າບໍ່ນັ້ນຫຼອກ ຊິແວະເຂົ້າໄປທາງພະລານພຸ້ນຢູ່ ຊິຮອດກັນເລິກລື່ນພຸ້ນແຫຼະ. ໄປ ບາຍບາຍ ບາຍບາຍ ເດີ ບາຍບາຍ. ເອົາ ມາໂປ່ງມາທາງນີ້ກ່ອນບາດນີ້ເນາະ. ເປັນເດີ ເປັນໃດ ຢູ່ດີມີແຮງ ລ່ຳລວຍຄືເກົ່າ ຄືເກົ່າ ເອີຍເນາະ. ລະວັງ ລະວັງ. ເອົາເດ້ເນາະ ສູ້ດີ້ນລົນຕໍ່ໄປຫັ້ນແຫຼະ. ຫຍັງກໍເຮັດໄປເລື້ອຍໆຫັ້ນແຫຼະ ດຽວກໍນັ້ນຫຼອກ ເອີຍເນາະ. ແດດຊ້ຳເນາະ. ແດດຮ້ອນເອົ້າຊ້ຳ. ອັນບໍ່ບຸນຢູ່ພຸ້ນບໍ່ ນ້ອງໂມເຫັນຢູ່ພຸ້ນບໍ່? ໄປ ບາດນີ້ກັບກ່ອນ ບາດນີ້ເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ນີ້ເດ້ ນີ້ 2 4 6 8 ອັນນີ້ເນາະ ໃສ່ 12 ໂລດ ຈັກງາມຕົວນີ້ ຊ່ອງລົມ. ເອົາແຫຼະ ພີ່ນ້ອງເນາະ ກະເບິ່ງຕາມເຫດຕາມຜົນ ກະເບິ່ງ ກະຊົງຊິບໍ່ຂາດບໍ່ຫຼາຍດອກ ພີ່ນ້ອງເອີຍເນາະ. ເງິນຈຳນວນນີ້ກະຊົງຊິໄດ້ຫຼາຍເຕີບຢູ່ດອກ ພີ່ນ້ອງເອີຍເນາະ ເພາະວ່າລາວເຮັດເອງເນາະ ລາວບໍ່ໄດ້ຈ້າງຊ່າງ. ເອົາ ຕາມນັ້ນແຫຼະ ພີ່ນ້ອງເນາະ ຄລິບນີ້ກະຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີ ພີ່ນ້ອງເນາະ. ດຽວພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ກະຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີເນາະ ຢູ່ທາງຕ່າງປະເທດເນາະ ແມ່ຄົນເກົ່າຄົນເດີມທີ່ສຸດຊອຍນີ້ແຫຼະ ເພິ່ນວ່າເພິ່ນກໍບອກຊື່ປະສົງອອກນາມເນາະ. ມີແຕ່ວ່າກະພໍແຫຼະ ດຽວບໍ່ຊຽງຊິເຂົ້າມາອັບເດດໃຫ້ທາງພີ່ນ້ອງ FC ແລ້ວກໍທາງແມ່ໃຈດີເນາະ ຕິດຕາມຮັບຊົມເບິ່ງນຳກັນອີກເນາະ ຫຼັງຈາກເພິ່ນໄດ້ຕໍ່ເຕີມແລ້ວວ່າຊິອອກມາແບບໃດເນາະ. ເອົາ ມື້ນີ້ໄປກ່ອນພີ່ນ້ອງເນາະ ມັນແດດຮ້ອນແຮງ. ບາຍບາຍເດີ ສະບາຍດີ.